ປາສຸກໄດ້ບັກຫຼາຍເຫັດ ປາສຸກໄດ້ເຫັດບັກຫຼາຍ. ຊື້ລາວໂລໜຶ່ງ ຍັງໂລໜຶ່ງ ລາວໄປຂາຍທາງໜ້າບ້ານ. ຕັ້ງເສົາອະ ຕົວວ່າໜ້າສັງເວີຍຫັ້ນຕິ. ໄປ ຕົວວ່າໜ້າສັງເວີຍຫັ້ນຕິ. ໂອ້ ອັນນີ້ແມ່ນຕົວໜຶ່ງຕິ. ນະ ເອີ ໄອ້ບຸນມາ ຍັງມີເສົາ 20 ຕົ້ນ 5 ແມັດ. ເຂົາເຈົ້າມາຈຳເງິນໂລດ. ເຂົາເຈົ້າມາຈຳເງິນໂລດ. ວ່າ ບໍ່ໄດ້ມາເຮັດແບບນີ້ສະບາຍແທ້. ເນາະ ອັນ ຫຼືວ່າຄັນນັ້ນ ອັນໂຕເອົາ 5 ແມັດມາໃຫ້ ປ່ຽນໃຫ້ໂຕຕຸ້ຍມາບໍ? ດີແລ້ວວ່າ ດີແທ້ດີວ່າ. ບໍ່ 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 ມາ ຢູ່ຊິລາວເທຊິຫັ້ນ. ໂອ້ຍ ມາວຸ້ນມາໄຫວ້ນີ້ ໄອ້ບຸນມາ ມາ ມາເດ້. ພີ່ຍັງລອດຕາຍແລ້ວ ມື້ທີ່ເຊົ້າເມື່ອຍແລ້ວພັກຜ່ອນ. ໄປແບບໄປເທຊັ້ນລະ ເຈົ້າ. ບໍ່ ສະນັ້ນເຈົ້າຍ່າເຮັດຕອນແລງ ແມ່ເຮັດສອງຕົ້ນສາມຕົ້ນໄປນີ້ ຍາດເວລາເຮັດຕອນແລງ. ເພາະວ່າອັນນີ້ກໍຜູ້ອັນຫຍັງເກາະ ຢູ່ຂວດທີໜຶ່ງນີ້ ຢູ່ຫ້ວຍຂີ້ຊ້າງ ອັນຜູ້ລາວມາເອົາເສົາອັນ 2 ແມັດ 50 ນຳເຮົາອະ. ກໍໃຫ້ອັນໄອ້ເພັດເອົາໄປ. ໂອ້ ເຂົາເຈົ້າໂອນເງິນໃຫ້ໂລດນີ້ ໂອນເງິນອັນຈຳໄວ້ໂລດວ່າ 4 ລ້ານນະ. ຄັນມີສີ່ແບບກໍໄດ້ ເນາະ. ມື້ແລງກໍໄດ້ສີ່ຕົ້ນ. ບັດນີ້ເຊີນທ້າວຄຳໄປຕີດິນບລັອກກັບເມຍ. ບັດນີ້ບໍ່ເອົາເທົ່ານັ້ນ ບໍ່ໄດ້ເງິນຫຼາຍກ່ອນເດ້ ກໍໄປຕີດິນບລັອກອອກ. ເມຍລາວບໍ່ເຮັດຢູ່ນຳຫັ້ນເດນີ້. ເຊົາລະຕິ. ຢາກຈະມາເຮັດກໍໄດ້ ບອກມາເຮັດກໍໄດ້ ບໍ່ມາ. ມີວຽກ. ຈ້ອຍກໍມາເນຍ.